ສະບາຍດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ ພໍ້ກັນຄືເກົ່າ ຕອນເຊົ້າໆ ບັນຍາກາດ ອາກາດໜາວພີ່ນ້ອງເອີຍ ໜາວເດືອນ 4 ຈັດເຂົ້າໄປປີນີ້ ໜາວເດືອນ 4 ໜາວເດືອນ 4. ເດືອນກໍໃກ້ຊິເບິດແລ້ວລະພີ່ນ້ອງເອີຍ ວີກໄປແລ້ວ ໃກ້ຊິເບິດແລ້ວ. ພະຍາບານປະກາດໄດ້ແລ້ວ. ມື້ນີ້ກໍເປັນວັນແມ່ຍິງລາວແລ້ວ ວັນທີ 8. ເຂົ້າໂພດກໍກຳລັງໃສ່ໝາກ. ປຸຍໆ ເອົາໄໝ. ບາງຄົນກໍຖາມວ່າ ປູກຫຼາຍຢ່າງບໍ່ເມື່ອຍບໍ່ນະ ປະມານວ່າຄືປູກຫຼາຍຢ່າງແທ້ນະ. ປູກມັນກໍບໍ່ເມື່ອຍສ່ຳເຮັດນາດອກເນາະ ສ່ຳປູກອັນນີ້ກໍຖືວ່າໂອເຄຢູ່ ເມື່ອຍແດ່ຢູ່ກໍບໍ່ປານໃດ ແຕ່ວ່າປີນີ້ເຮົາຈັດລະບົບນ້ຳມັນບໍ່ໄດ້ເດ້. ປີໜ້າເຮົາຈັດລະບົບນ້ຳມັນດີໆ ມັນກໍບໍ່ເມື່ອຍປານນີ້ດອກ ເຮົາດູດນ້ຳໃສ່ຄອງເລີຍຫັ້ນເດ້ ມັນກໍເມື່ອຍກໍອົດເອົາຫັ້ນລະ. ເມື່ອຍກໍອົດເອົາ. ໜ່ວຍນີ້ສຸກແລ້ວ. ໜ່ວຍໜຶ່ງມານີ້ຢູ່ເດ ແຕ່ສູບນ້ຳໃສ່ເຂົ້າໂພດນຳພີ່ນ້ອງ ສູບນ້ຳໃສ່ເຂົ້າໂພດ. ເອົາຈັກມາກ່ອນ ສູບນ້ຳໃສ່ເຂົ້າໂພດກ່ອນພີ່ນ້ອງເອີຍ. ມັນກະຫຼາຍຢ່າງຫຼາຍແນວເລີຍພີ່ນ້ອງເອີຍ. ວານນີ້ກະຖົມທໍ່ໄປທີລະມື້. ໄຮ່ນີ້ປິດຊິເບິດແລ້ວເດ້ ຍັງບໍ່ຫຼາຍໜ່ວຍປານໃດ. ໄຮ່ນີ້ກໍຍັງແຕ່ຂ້າງນີ້ ຂ້າງນີ້ຍັງຫຼາຍໜ່ວຍຢູ່ ຂ້າງນັ້ນກໍປິດໄປຊິເບິດແລ້ວ. ແຕງໂມເຮົາກໍບໍ່ຫຼາຍປານໃດດອກ ແຕ່ຊິໄປສູບນ້ຳ ເອົາຈັກມາສູບນ້ຳກ່ອນ ໃສ່ໝາກເຂົ້າໂພດ. ປາດເຄື່ອງແລ້ວພີ່ນ້ອງເອີຍ ໄວ້ຊິດູດໃສ່ນ້ຳໃສ່ໝາກໂພດເນາະ ຂ້າວໂພດ. ຈັ່ງໃດກໍຂອບຄຸນທຸກຄົນເດີທີ່ອຸດໜູນຂ້າວໂພດຊຸດແລກເຮົາ. ຊຸດຕໍ່ໄປກໍຊິເປັນໝາກໂມເນາະພີ່ນ້ອງ. ຈັ່ງໃດກໍຝາກອຸດໜູນແດ່ເດີ ເລີ່ມປິດແລ້ວລະ. ຄືວ່າພັນອັນທໍປີໂດ ຫຼືວ່າພັນເມຢາຍັງບໍ່ທັນປິດ. ໄປລອງເບິ່ງວານນີ້ຂອງນ້າຊາຍຍັງບໍ່ທັນສຸກປານໃດ ເພາະວ່າອັນນີ້ເດ້ນີ້ ອັນນີ້ມັນຍັງບໍ່ທັນອັນນັ້ນ ບໍ່ທັນແກ່ ຍັງບໍ່ທັນຫ່ຽວ. ຄັນໜວດມັນຫ່ຽວມັນກໍຈະສຸກໂລດດອກ. ນ້າຊາປິດໄປວານນີ້ໜ່ວຍບັກໃຫຍ່ນັ້ນອີກພີ່ນ້ອງ ດູ ເບິ່ງໜວດມັນກ່ອນ. ໜວດບໍ່ທັນແຫ້ງ ສົມພໍມັນຈັ່ງບໍ່ສຸກນະ ມັນອອກຊົມພູນະ ເຫັນບໍ່ນີ້ ມັນຍັງເປັນອັນນັ້ນຢູ່. ແຕ່ວ່າລູກນີ້ນະ ເຮົາເຫັນເຊົ້ານີ້ ລູກນີ້ນະ ເຮົາເຫັນເຊົ້ານີ້ ເຮົາມາເບິ່ງໜວດມັນນະ ໜວດມັນແຫ້ງແລ້ວ ລູກໃຫຍ່ເຕີບດອກ. ເຮົາມາເບິ່ງເຊົ້ານີ້ ລູກໃດ ລືມແລ້ວ ແຕ່ວ່າໄຮ່ນີ້ກໍມັນມີລູກໃຫຍ່ຫຼາຍກວ່າທຸກໄຮ່ເດ້ພີ່ນ້ອງ ຫຼາຍກວ່າທຸກໄຮ່. ເຮົາລືມແລ້ວ ເຮົາເບິ່ງເຊົ້ານີ້ຈັກລູກໃດ ລູກນີ້ບໍ່ ແມ່ນບໍ່ລະ? ລູກນີ້ກໍຍັງ ພາມາເບິ່ງຢູ່ເຊົ້ານີ້ ຫຼືວ່າມັນຜ່ານມາແລ້ວເນາະ. ເອີ ລູກນີ້ພີ່ນ້ອງ ນີ້ ລູກນີ້ໜວດມັນແຫ້ງຮຽບຮ້ອຍແລ້ວ ນີ້ເຫັນບໍ່ນີ້ ໜວດຂວັນມັນແຫ້ງແລ້ວນີ້ ນີ້ສຸກໂຕນີ້ນະ ປິດໄປມັນກໍສຸກຢູ່ແລ້ວ. ລູກນີ້ສຸກ ແລ້ວກໍທາງນັ້ນກໍສຸກຄືກັນ. ເລີ່ມມາສູບນ້ຳໃສ່ໝາກກະໂພດ ພີ່ນ້ອງ ກໍກຳລັງໄປໃສ່ຝັກເນາະ ໃສ່ປຸ໋ຍໃສ່ຫຍັງໄປ ແລ້ວກໍໃສ່ນ້ຳບາດນີ້. ຢູ່ຊື່ໆບໍ່ໄດ້ດອກພີ່ນ້ອງເອີຍ ເພາະວ່າຄົນເຮົາມັນຕ້ອງກິນຕ້ອງໃຊ້. ຄົນເຮົາມັນຕ້ອງກິນຕ້ອງໃຊ້ທຸກມື້ ໄດ້ໜ້ອຍກໍໄຄກວ່າເຮົາບໍ່ໄດ້. ຊິລໍແຕ່ໃຊ້ເງິນເດືອນຢູທູບ ໂອ້ຍ ບໍ່ລອດດອກ. ຫຍັງກໍມີພາລະຫຼາຍຢ່າງເນາະ ໄດ້ມື້ລະ 100 200 ກໍຍັງດີ. ກໍຂອບຄຸນທຸກຄົນທີ່ຄອຍອຸດໜູນຫັ້ນແຫຼະ. ເຮົາກໍດີໃຈທີ່ວ່າ ມັນກໍຍັງວ່າພໍໄດ້ໃຊ້ໄດ້ຈ່າຍ ພໍໄດ້ຊື້ໝາກພິກແປ້ງນົວ. ຊິມາຢູ່ຊື່ໆ ໂອ້ຍ ມັນບໍ່ໄດ້ດອກພີ່ນ້ອງເອີຍ ບໍ່ໄດ້. ບໍ່ແມ່ນເຮົາຊິຄົນຂີ້ຄ້ານປານນັ້ນ ເວົ້າຕາມຈິງ ເຮົາບໍ່ແມ່ນຄົນຂີ້ຄ້ານປານນັ້ນດອກ. ເຮັດທຸກຢ່າງເພື່ອຢາກໃຫ້ຄອບຄົວມີຢູ່ມີກິນ ບໍ່ໃຫ້ຫິວເນາະ. ຕາມນັ້ນແຫຼະ ຫຼາຍຄົນກໍຄືຊິເຫັນຢູ່ດອກ ມັນເປັນແນວໃດ. ສູ້ໄປ ໃນເມື່ອຜູ້ໃຫຍ່ໃຈດີເພິ່ນກໍຕໍ່ຊີວິດໃຫ້ເຮົາ ແລ້ວຕໍ່ຊີວິດແບບໃດຕິ? ຄືຄຸນຍາຍຂອງທັນວານ້ອຍກໍເພິ່ນກໍເຈາະນ້ຳໃຫ້ແລ້ວ ເຮົາມີນ້ຳແລ້ວເຮົາກໍຕ້ອງເຮັດ ຕ້ອງເຮັດຕ້ອງທຳເນາະ. ຈັ່ງໃດກໍຂອບຄຸນຄຸນຍາຍຫຼາຍໆ ທີ່ວ່າຊ່ອຍເຈາະນ້ຳໃຫ້ເດີຄຸນຍາຍເດີ. ຖືວ່າຊີວິດເຮົາກໍດີຂຶ້ນຫຼາຍ ດີຂຶ້ນກໍຄືມີນ້ຳໃຊ້ ມີນ້ຳປູກຜັກ ມີນ້ຳປູກພືດ ທີ່ແບບວ່າມັນກໍເຮັດໃຫ້ເຮົາມີເງິນ ພໍໄດ້ໃຊ້ໄດ້ຈ່າຍນະ. ບໍ່ແມ່ນມີເງິນຫຼາຍ ແຕ່ວ່າເຮົາໄດ້ໃຊ້ໄດ້ຈ່າຍ ມີເງິນເຂົ້າເຮົາຫັ້ນເດ້ ມີເງິນເຂົ້າເຮົາພໍໄດ້ໃຊ້ມື້ລະ 100 ມື້ລະ 70-80 ບາດ ກໍຍັງດີກວ່າເຮົາບໍ່ໄດ້ຫຍັງເລີຍຫັ້ນເດ້. ມັນກໍເປັນຢ່າງໜຶ່ງທີ່ວ່າດີ ທີ່ວ່າເພິ່ນປ່ຽນຊີວິດທີ່ມັນແຫ້ງແລ້ງນະ ມັນແຫ້ງແລ້ງ ເພາະວ່າຕົງທີ່ເຮົາຢູ່ນີ້ມັນໂນນ ພໍຍາມແລ້ງມາແລ້ວມັນແຫ້ງ ແຫ້ງແບບວ່າຄືທີ່ເຫັນນີ້ນະ. ຄັນເຮົາບໍ່ມີນ້ຳ ມັນກໍຈະເປັນແບບນີ້ນະ ແຫ້ງໆ ຫັ້ນນະ. ແຕ່ວ່າພໍເຮົາມີນ້ຳແລ້ວ ມັນກໍຈະເປັນ ມີສີຂຽວ ມີພືດຜັກທີ່ເຮົາປູກໄວ້ກິນນະ ປະມານນັ້ນແຫຼະ. ຄຳວ່າເມື່ອຍ ມັນເມື່ອຍບໍ່? ມັນບໍ່ປານໃດດອກ ມັນມີຄວາມສຸກຫຼາຍກວ່າກັບການປູກແບບນີ້ນະ. ແຕ່ວ່າປູກຫາປະສົບການແດ່ ປູກຫາຄວາມຮູ້ແດ່. ປີນີ້ມັນບໍ່ໄດ້ ປີໜ້າເຮົາກໍຈະປັບລະບົບໃໝ່ໃຫ້ມັນງາມກວ່ານີ້. ແຕ່ວ່າປີນີ້ກໍຫາປະສົບການເນາະ ແບບເປັນໝາກໂມນຳ ແລ້ວກໍກະໂພດນຳ ມັນອາດຈະຖີ່ເກີນໄປ ແຕ່ວ່າປີໜ້າເຮົາກໍຈະປັບລະບົບໃໝ່ ປັບລະບົບນ້ຳໃໝ່ ແລ້ວກໍປັບລະບົບການປູກໃໝ່. ກໍຄືເວົ້າແຫຼະ ຫາຄວາມຮູ້ ຄົນເຮົາຄັນບໍ່ຫາມັນກໍບໍ່ຮູ້ເນາະ ມັນກໍຕ້ອງຫາຄວາມຮູ້ໃຫ້ເຈົ້າຂອງຫັ້ນແຫຼະ. ຢູ່ບ້ານເຮົາຄັນບໍ່ດຸແດ່ ມັນກໍຄືເວົ້າແຫຼະພີ່ນ້ອງ ຄັນບໍ່ດຸແດ່ ບໍ່ໝັ່ນແດ່ ມັນກໍຢູ່ບໍ່ໄດ້. ເພາະວ່າແຕ່ລະມື້ແຕ່ລະວັນມັນຕ້ອງກິນຕ້ອງໃຊ້ ຄືເວົ້າຫັ້ນແຫຼະ ຕ້ອງກິນຕ້ອງໃຊ້ຕ້ອງຈ່າຍ ມັນກໍເປັນແນວນັ້ນລະ. ຄັນວ່າເຮົາອັນນີ້ກໍໄຄແດ່ ປູກ ເຮົາບໍ່ໄດ້ຂໍດອກ ຕາມຈິງນະ ເຮົາກໍ ເຮົາມີແນວແລກ ຄືເວົ້າຫັ້ນແຫຼະ ຊິໄປຫາເຮົາຂໍເງິນເປົ່າໆ ມັນກໍບໍ່ໄດ້ດອກ ຄືເວົ້າ ເຮົາກໍຕ້ອງປູກຕ້ອງນັ້ນຕ້ອງນີ້ ພໍໄດ້ອັນນັ້ນ ເພື່ອເພິ່ນຢາກຊ່ອຍກໍຊ່ອຍ. ໂອ້ ລູກນີ້ກໍໃຫຍ່ເດີ ແຕງໂມໄຮ່ລຸ່ມນີ້ ຕະກີ້ວ່າບໍ່ມີໝາກ ແຕ່ວ່າມັນກໍໃຫຍ່ຢູ່. ນັ້ນແຫຼະພີ່ນ້ອງເອີຍ ຊີວິດຂອງໄວລຸ້ນສ້າງໂຕ ຄືເວົ້າແຫຼະ ໄວລຸ້ນສ້າງໂຕ ແຕ່ວ່າຄົນທີ່ເພິ່ນບໍ່ເຄີຍເຮັດນະ ມັນກໍຈະເມື່ອຍ ແບບວ່າ ໂອ້ຍ ຄືຂ້ອຍ ຂ້ອຍບໍ່ເຮັດແລ້ວນະ ມັນເມື່ອຍ ຂີ້ຄ້ານ. ອັນນັ້ນມັນກະໃນແບບຂອງໃຜຂອງມັນເນາະ. ບາງຄົນທີ່ເຂົາເຈົ້າມີເງິນກຸ້ມແລ້ວ ບໍ່ຈຳເປັນຕ້ອງມາເຮັດແນວນີ້ ຊິມາເຮັດຫຍັງ ມັນເມື່ອຍ ມັນຂີ້ຄ້ານ ເຫັນບໍ່? ກະແມ່ນ ເພາະວ່າມີເງິນກຸ້ມເຈົ້າຂອງແລ້ວ ແຕ່ເຮົາຜູ້ບໍ່ມີເງິນທີ່ວ່າຈະກຸ້ມໃນການໃຊ້ຊີວິດແຕ່ລະວັນ ເຮົາກໍຕ້ອງບືນໃສ່ ບືນໃສ່ ບືນອັນນັ້ນ ມັນເຖິງຈະຢູ່ໄດ້ບ້ານເຮົານະ. ຈົບຈາກລະດູການປູກເຂົ້າໂພດ ເຮົາກໍຈະລົງລະດູການທຳນາເນາະ ກໍຄືບໍ່ໃຫ້ວ່າງນະ. ປີໜ້າເຮົາຈັດລະບົບໃຫຍ່ກວ່ານີ້ ພີ່ນ້ອງ ລໍເບິ່ງເລີຍ ເພາະວ່າເຂົ້າໂພດເຮົາກໍຈະປູກຫຼາຍໄຮ່ ເຮົາຈັດລະບົບໄດ້ ເຮົາຈະປູກຫຼາຍໆເລີຍເຂົ້າໂພດນີ້. ເວລາເອົານ້ຳເຂົ້າມັນກໍງ່າຍ ເຂົ້າໂພດ ບາງທີໝາກໂມເຮົາກໍຈະປູກ ແຕງໂມນຳ ຟັງເບິ່ງ. ແຕ່ວ່າປູກອັນພືດຊະນິດທີ່ມັນຢູ່ໃນດິນນີ້ ມັນສ່ຽງມົດ ພີ່ນ້ອງ ມົດແລ້ວນະ ມົດກິນ ມົດກິນອັນຫົວມັນນະ ສ່ຽງຂະໜາດ ສ່ຽງມົດກິນຫົວມັນ ມົດສີດິນນະ ມົດແດງຫົວຍາວໆນະ ໂອ້ຍ ກິນຂະໜາດເດ້. ແລ້ວກໍເລີຍບໍ່ຢາກກ້າປູກປານໃດຕົ້ນນັ້ນນະ. ນັ້ນແຫຼະ ກະດູດນ້ຳ ພີ່ນ້ອງເອີຍ. ບາງຄົນເພິ່ນກໍເວົ້າຖາມກັນເຂົ້າມາ ບໍ່ເມື່ອຍບໍ່ຫຍັງບໍ່ ດຽວກໍຮອດລະຍາມເຮັດນາແລ້ວຊະ ບໍ່ເມື່ອຍ ບໍ່ເມື່ອຍ ຂໍແຕ່ຊີວິດແຕ່ລະມື້ມີເງິນໃຊ້ ໄດ້ເງິນເຂົ້າ ພໍໄດ້ໃຊ້ໄດ້ຈ່າຍ ຖືວ່າມີກຳລັງໃຈສຸດໆແລ້ວລະ. ຂອບຄຸນທຸກໆຄົນທີ່ຕິດຕາມ ແລ້ວກໍຂອບຄຸນສຳລັບຄຳຖາມເນາະ ແລ້ວກໍຂອບຄຸນເບິດທຸກຜູ້ທຸກຄົນທີ່ວ່າຊັບພອດກັນມາຕະຫຼອດ. ນີ້ແຫຼະ ດູດນ້ຳໃສ່ເຂົ້າໂພດ ບັດນີ້ ຊຸດສຸດທ້າຍເນາະ ຊຸດສຸດທ້າຍ.